ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິພາທ່ານຜູ້ຊົມໄປຫາໜໍ່ໄມ້ເນາະ ຕາມປ່າເນາະ ຕາມປ່າແຄມທົ່ງນາ. ມາເບິ່ງວ່າການຫາໜໍ່ໄມ້ວ່າເຮົາຊິໄດ້ຫຼາຍສ່ຳໃດເນາະ, ວ່າຊິມີໜໍ່ໄມ້ຫຼາຍສ່ຳໃດ. ເຮົາມາຕິດຕາມເບິ່ງກັນເລີຍນະ. ເຫັນບໍ່ທ່ານຜູ້ຊົມ? ນັ້ນຄືໜໍ່ໄມ້ເນາະ ຢູ່ໃນກໍໄຜ່. ໂອ້ ມີໜໍ່ອັນໜຶ່ງຢູ່ເລິກໆ ນີ້. ໄດ້ມາແລ້ວ. ທ່ານຜູ້ຊົມ, ນີ້ຄືຄວາມຍັງຄົງອຸດົມສົມບູນຂອງຜືນປ່າເນາະ, ເຊິ່ງເຮົາສາມາດຫາໜໍ່ໄມ້ ຫຼືວ່າຫາເກັບຜັກຕ່າງໆ ກໍຍັງພໍມີຢູ່ເນາະ, ເພາະວ່າປ່າທາງບ້ານນອກເຮົາຍັງມີຄວາມອຸດົມສົມບູນຢູ່. ພໍ້ອີກແລ້ວໜໍ່ໜຶ່ງທ່ານຜູ້ຊົມ, ເຫັນບໍ່ໜໍ່ໄມ້? ຫັກອອກມາແລ້ວທ່ານຜູ້ຊົມ. ນີ້ກໍໄດ້ແໜງໜຶ່ງ. ໂຕນີ້ຍັງນ້ອຍໆຢູ່ເນາະທ່ານຜູ້ຊົມເນາະ, ເຖິງເຮົາຈະບໍ່ເອົາມັນ ເຮົາຈະປະໃຫ້ມັນໃຫຍ່ກ່ອນ. ປະໄວ້ຈະມີຄົນມາເອົາບໍ່ຈັກ. ນີ້ແຫຼະຄວາມອຸດົມສົມບູນຂອງພື້ນປ່າທ່ານຜູ້ຊົມ, ເຊິ່ງເຮົາສາມາດເພິ່ງພາອາໄສໄດ້ເນາະ. ນີ້ຄືວິທີການສັບເອົາໜໍ່ໄມ້ເນາະ. ໂອເຄ ເຈີອີກແລ້ວ. ດຽວເຮົາຈະໄປຫັກເອົາເນາະ, ໃຊ້ມືຫັກເອົາກໍໄດ້. ໜໍ່ໄມ້ກໍ ເຮົາກໍສາມາດປຸງແປຮູບເປັນອາຫານໄດ້ຫຼາຍຢ່າງເນາະ, ບໍ່ວ່າຈະເປັນໜໍ່ໄມ້ສົ້ມ, ໜໍ່ໄມ້ດອງ, ໜໍ່ໄມ້ເສີ້ມ ຫຼືວ່າຕົ້ມຈ້ຳແຈ່ວກໍໄດ້ເນາະ, ເຊິ່ງເປັນອາຫານພື້ນບ້ານທີ່ແຕ່ລະຍຸກແຕ່ລະສະໄໝຂາດບໍ່ໄດ້. ນີ້ຄືງົວທີ່ເຂົາລ່າມໄວ້ເນາະ ລ່າມໄວ້ຢູ່ໃນປ່າ. ເຫັນແລ້ວໜໍ່ໜຶ່ງສອງໜໍ່ພີ່ນ້ອງ ດຽວຈະໄປຫັກເອົາ. ບ່ອນໃດມີໜາມຫຼາຍກະເອົາຂ້ອນຂ້າງລຳບາກຢູ່ພີ່ນ້ອງ ເຮົາຕ້ອງເຄລຍກ່ອນ ເຄລຍໜາມອອກກ່ອນ. ໂອ້ໂຫ ໜາມ. ມື້ນີ້ພາພີ່ນ້ອງເລາະປ່າເນາະແມ່ເນາະ ເລາະປ່າໂຄກຫາໜໍ່ໄມ້. ຕອນນີ້ເຮົາກໍເຈີຊາວບ້ານອີກກຸ່ມໜຶ່ງເນາະ ເຊິ່ງມາຫານະ. ເຊິ່ງເພິ່ນກໍມາຫາໜໍ່ໄມ້ຄືກັນເນາະ. ຫຼັງຈາກເຮົາໄດ້ມາແລ້ວເນາະ ເຮົາກະມາປອກ ປອກອອກສ່ວນໃດສ່ວນໜຶ່ງເນາະ ເພື່ອບໍ່ໃຫ້ມັນໜັກເວລາເຮົາເອົາເມືອ. ຕອນນີ້ເຮົາກະອອກຈາກປ່າແລ້ວເນາະ ຈົບພາລະກິດການຫາໜໍ່ໄມ້. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະ.